ໄພ ບາດນີ້ນະ ຢ່າມີເຄາະ ຢ່າມີນາມ ບາດນີ້ນະ ເຄາະປັດນາມແລ້ວ ບາດນີ້ນະ ກູມາລ້ຽງ ກູມາເກືອສູແລ້ວ ຕັ້ງມື້ນີ້ຕໍ່ໄປນະ ບາດນີ້ ໃຫ້ເກີດສົມນີ້ ໃຫ້ຢູ່ດີກິນແຊບ ບາດນີ້ນະ ເຮັດຈັ່ງໃດກໍໃຫ້ໄດ້ ໃຫ້ຢູ່ກໍດີ ບາດນີ້ນະ ໂອມ ໄຊຍະ ໄຊຍະ ສັງຄາ ໄຊຍະ ທຳມາ ໄຊຍະ ທຳມາ ໄຊຍະ ສັງຄາ ໄຊຍະ ທຳມາ ປະຕິສະ ໂອມ ໂອມ ປຸກ ກູຈະປຸກໃຫ້ລຸກ ກໍລຸກ ກູຈະປຸກໃຫ້ຕື່ນ ກໍຕື່ນ ສູຕື່ນໃຫ້ສູໜີ ສູຕື່ນໃຫ້ສູໄປ ໂອມ ຍັງໄປ ກູຈະແກ້ ໂອມ ຍັງສູໄປ ກູຈະປັດ ກູຈະປັດແລ້ວໃຫ້ສູໜີ ຈະປັດໃຫ້ສູໄປ ໂອເຄ ອາຍະຈະຕິນະມະສາ ຈິນຕານະ ສັງຄະມະສານະ ສັງຄະທານັງ ມະຫາສັດສະນັງ ສັງຄະທານັງ ມະຫາສັດສະນັງ ໂອມ ສະຫະ ສະບາຍດີພີ່ນ້ອງເນາະ ກະມື້ນີ້ມາຢູ່ກັບຄູດອຍ ພໍ່ແມ່ພີ່ນ້ອງເອີຍເນາະ ຄູດອຍຈະພາພໍ່ແມ່ພີ່ນ້ອງມາເບິ່ງ ກະຄືຕາມຄວາມເຊື່ອຂອງຊົນເຜົ່າກະມຸເນາະ ພໍ່ແມ່ພີ່ນ້ອງ. ຄູດອຍຢ້ຳອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ກະຄືຕາມຄວາມເຊື່ອຂອງຊົນເຜົ່າກະມຸ ພໍ່ແມ່ພີ່ນ້ອງເອີຍ. ກະຫຼັງຈາກທີ່ວ່າຄົນໃດຄົນໜຶ່ງທີ່ວ່າເຈີເຫດການທີ່ວ່າມັນຮ້າຍໆ ພໍ່ແມ່ພີ່ນ້ອງເນາະ ຢ່າງເຊັ່ນເກີດອຸບັດຕິເຫດກ່ຽວກັບລົດຕຳລົດປີ້ນແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ ແລ້ວກະມັນເປັນເຄາະຮ້າຍແກ່ຊີວິດ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະຕາມຄວາມເຊື່ອຂອງຊົນເຜົ່າກະມຸເພິ່ນ ຈະມາລ້ຽງຜີປັດເຄາະຮ້າຍໃຫ້ອອກຈາກຊີວິດແບບນີ້ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າເປັນຄືຊົນເຜົ່າທີ່ວ່າຖືສາສະໜາພຸດເນາະ ເພິ່ນກະຈະເອົາພະອາຈານ ເອົາຄືສາທຸມາສູດມາປັດເຄາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຖ້າເປັນຊົນເຜົ່າກະມຸ ກໍຄືສ່ວນຫຼາຍເພິ່ນຈະເຮັດແບບນີ້ໃນສະໄໝກ່ອນ ແຕ່ວ່າໃນສະໄໝນີ້ກະຍັງມີຢູ່ ພໍ່ແມ່ພີ່ນ້ອງເນາະ. ກະຄືບ່ອນນີ້ກະຄືເປັນບ່ອນທີ່ວ່າເພິ່ນມາເຮັດພິທີ ພໍ່ແມ່ພີ່ນ້ອງເອີຍ ເພື່ອທີ່ວ່າຈະປັດເຄາະປັດນາມເນາະ ໃຫ້ຕົວເອງຫຼຸດພົ້ນຈາກເຄາະຮ້າຍທີ່ວ່າເກີດກັບຕົນເອງໃນຄັ້ງຜ່ານມາ ພໍ່ແມ່ພີ່ນ້ອງເນາະ. ບ່ອນນີ້ກະຈະເປັນບ່ອນທີ່ວ່າເພິ່ນຈະຈຳເຂົ້າຈຳນ້ຳໃຫ້ຜີເພິ່ນ ພໍ່ແມ່ພີ່ນ້ອງເອີຍ ເພື່ອທີ່ວ່າໃຫ້ຕົວເອງຫຼຸດພົ້ນຈາກເຄາະຮ້າຍ. ເພິ່ນກະໄດ້ມາເຮັດເປັນສະຖານທີ່ ມີຂັ້ນໄດບ່ອນຜີຈະຂຶ້ນກິນເຂົ້າກິນນ້ຳ ບ່ອນເພິ່ນຈະຈຳເນາະ. ແລ້ວກະບ່ອນສຳຄັນກະຄືບ່ອນນີ້ ພໍ່ແມ່ພີ່ນ້ອງເອີຍເນາະ ບ່ອນທີ່ວ່າເພິ່ນຈະປັດເຄາະປັດນາມ ພໍ່ແມ່ພີ່ນ້ອງເອີຍເນາະ. ກະພໍ່ໝໍ ຫຼືວ່າພໍ່ຄູເພິ່ນກະມາແປງ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກເພິ່ນແປງພິທີແລ້ວ ບາດນີ້ເພິ່ນກະມາແຕ່ງຄົບແຕ່ງກິນ ເພື່ອທີ່ວ່າຈະເອົາແນວຄົບແນວກິນ ພໍ່ແມ່ພີ່ນ້ອງເນາະ. ກະຄືມາຈຳເຂົ້າຈຳນ້ຳຢູ່ບ່ອນນີ້ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກເພິ່ນແຕ່ງກິນລຽບຮ້ອຍ ກະຈະມາເຮັດພິທີ ພໍ່ແມ່ພີ່ນ້ອງເອີຍເນາະ. ບາດນີ້ນະ ເຂົາມາລ້ຽງມາເກີດແລ້ວ ບາດນີ້ນະ ຢ້ຳມາຍັກແລ້ວ ບາດນີ້ນະ ພາກັນຄົບພາກັນກິນ ບາດນີ້ນະ ຄືວ່າບໍ່ຮູ້ບໍ່ມີເສຍ ມຶງກໍຈັກຊື້ໃສ່ກູ ບາດນີ້ນະ ກິນເນື້ອ ກິນເປັດກິນໄກ່ແລ້ວນີ້ນະ ຮະ ບາດນີ້ນະ ກິນມັນອີ່ມ ກິນມັນເຕັມ ກິນແລ້ວກໍ ມັນຊິຂໍ ບາດນີ້ນະ ຂໍປິດຂໍປ່ອຍ ບາດນີ້ຂໍນຳທຳໃຫ້ຢູ່ນຳສູ່ໄດ້ຕັ້ງມື້ຕໍ່ໄປ ໃຫ້ເຄີຍສົມນີ້ ໃຫ້ມັນຢູ່ດີມີແຮງ ບາດນີ້ນະ ໄປທາງໃດໃຫ້ລອດປອດໄພ ບາດນີ້ນະ ຢ່າຊິມີເຄາະ ຢ່າຊິມີນາມ ບາດນີ້ນະ ເຄາະປັດນາມແລ້ວ ບາດນີ້ນະ ກູມາລ້ຽງ ກູມາເກືອສູແລ້ວ ຕັ້ງມື້ນີ້ຕໍ່ໄປນະ ບາດນີ້ ໃຫ້ເກີດສົມນີ້ ໃຫ້ຢູ່ດີກິນແຊບ ບາດນີ້ນະ ເຮັດຈັ່ງໃດກໍໃຫ້ໄດ້ ໃຫ້ຢູ່ກໍດີ ບາດນີ້ນະ ບາດນີ້ກູໄດ້ມາລ້ຽງ ກູມາເກືອສູແລ້ວ ມາຢ້ຽມມາຍັກສູແລ້ວ ເອົາ ກິນ ບາດນີ້ນະ ເອົາ ກິນນ້ຳເອາະນ້ຳແກງ ອັນນີ້ນະ ເຮົາບໍ່ຮູ້ບໍ່ຮູ້ກິນແລ້ວ ກິນ ເຢັນຢູ່ເດ້ ບັດນີ້ນະ ມັນມາຊ່ວງມາພັກຄືວ່າແນວນັ້ນແນວນີ້ ບັດນີ້ນະ ເອົາ ກິນແລ້ວໃຫ້ມັນກິນອີ່ມກິນເຕັມເດີ ບັດນີ້ນະ ກິນເຫຼົ້າກິນຢາ ເອົາ ບັດນີ້ນະ ຄືວ່າບໍ່ຮູ້ບໍ່ເຫັນ ລາວຜູ້ຮັບຊົມ ຜູ້ຢູ່ລຸ່ມກໍກິນລຸ່ມ ຜູ້ຢູ່ເທິງກໍກິນເທິງ ບັດນີ້ນະ ກິນເຫຼົ້າກິນຢາແລ້ວ ບັດນີ້ນະ ເຕັມຂ້ຽງເຕັມຄາງຢູ່ນີ້ ບັດນີ້ນະ ບັດນີ້ໃຫ້ເຂດນີ້ ໄປກັບມື ຕັ້ງມື້ນີ້ຕໍ່ໄປກໍເຮັດ ໄປກັບມື ໃຜຜູ້ໃດບໍ່ ໃຜຄອບຄົວ ຄອບຄົວຈະເປັນ ນ້ຳ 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 ພີ່ຖາມກິນນ້ຳ ບໍ່ໄດ້ອັນໂຫ ພີ່ຖາມກິນນ້ຳແລ້ວບັດນີ້ ພີ່ທັນສະໄໝ ກິນເບິ່ງກັນ ເອົາລະ ເອົາລະ ຫຼັງຈາກຈ້ຳເຂົ້າຈ້ຳນ້ຳໃຫ້ຜີກິນແລ້ວ ພໍ່ແມ່ພີ່ນ້ອງເນາະ ແລ້ວກະບັດນີ້ຄົນຈຶ່ງກິນໄດ້. ຖ້າຫາກວ່າຍັງບໍ່ຈ້ຳເຂົ້າຈ້ຳນ້ຳໃຫ້ຜີກິນ ກໍຄືຄົນກໍຍັງກິນບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ຄົນຕ້ອງກິນຕາມຫຼັງຜີແບບນີ້ ຕາມຄວາມເຊື່ອຂອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກະເພິ່ນກະຈະເຮັດເປັນວິທີປັດເຄາະປັດນາມອອກ ພໍ່ແມ່ພີ່ນ້ອງເອີຍ. ບໍ່ດາບພະມາດອຶມອັນນາ ຄຣູນີ້ ຄຸຍມາແກດເຕັມໂຕ ໄວ້ນີ້ອັນເອົາເຕັດລະເມັດ ໂອ້ຕິ ຕາດົງງານທະເລກປາກັນ ໂອ້ ຄືນີ້ແຫຼະ ໂອ້ຍອມ ນີ້ສູງ ໂອມ ໂອມ ໄຊຍະ ໄຊຍະ ສັງຄາ ໄຊຍະ ທຳມາ ໄຊຍະ ທຳມາ ໄຊຍະ ສັງຄາ ໄຊຍະ ທຳມາ ປະຕິ ໂອມ ໂອມ ປະປຸກ ກູຈະປຸກໃຫ້ລຸກ ກໍລຸກ ກູຈະປຸກໃຫ້ຕື່ນ ກໍຕື່ນ ສູ່ເຕັ້ນໃຫ້ສູ່ນີ້ ສູ່ເຕັ້ນໃຫ້ສູ່ໄຟ ໂອມ ນຳໄຟ ກູຈະແກະ ໂອມ ນຳສູ່ໄຟ ກູຈະປັດ ກູຈະປັດແລ້ວໃຫ້ສູ່ນີ້ ຈະປັດໃຫ້ສູ່ໄຟ ໂອເຄ ອາຍະຈະຕິນະມະສາຈິຕານະ ຈະນະກຳມະທານະ ສັງຄາທານັງ ມະຫາທານັງ ສັງຄາທານັງ ມະຫາທານັງ ໂອມ ຊະ ພຽງ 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 ນັ້ນກໍນັ້ນ ປິ່ນ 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 ປິ່ນມັດກາຍລົງ ລຽນ ປິ່ນມັດກາຍລົງໂຫດອກ ລຽນ ໄອ້ສົມນີ້ອຸຣັກກໍໄປໂຕ ລຽນ ລຽນເລີຍນະ ອອກເລີຍ ອອກເລີຍ ອອກແລ້ວກໍເມືອ. ໂອເຄ ພີ່ນ້ອງເນາະ ຖືວ່າເສັດສິ້ນ ກໍຄືພິທີ ພໍ່ແມ່ພີ່ນ້ອງເນາະ. ດຽວຄູດອຍຈະອະທິບາຍຕອນທ້າຍໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ກະເພື່ອບາງຄົນ ຫຼືວ່າບາງທ່ານເພິ່ນອາດຈະຕີຄວາມໝາຍຜິດຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະໂຕນີ້ເປັນຄວາມເຊື່ອຂອງຊົນເຜົ່າກຶມມຸ ພໍ່ແມ່ພີ່ນ້ອງເນາະ. ກະຄືສະໄໝແຕ່ກີ້ມີຫຼາຍສຸດ ພໍ່ແມ່ພີ່ນ້ອງ ແບບນີ້ຫັ້ນນະ ສະໄໝພໍ່ສະໄໝແມ່ ສະໄໝພໍ່ເຖົ້າແມ່ເຖົ້າຂອງເຮົາຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕອນນີ້ກະບໍ່ຄ່ອຍມີແລ້ວ ແຕ່ວ່າຍັງມີໜ້ອຍຢູ່ ພໍ່ແມ່ພີ່ນ້ອງເນາະ. ກະໂຕນີ້ເປັນພາບທີ່ວ່າຄູດອຍກະຫາເຄີຍເຫັນເທື່ອນີ້ເປັນເທື່ອທຳອິດເນາະ ຄູດອຍກໍເລີຍຖ່າຍມາໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ກໍຄືເປັນການລ້ຽງຜີປັດເຄາະປັດນາມໃຫ້ກັບຕົນເອງເນາະ. ກໍຄືຫຼັງຈາກທີ່ວ່າຕົນເອງໄດ້ເຈີກັບເຫດການໃດໜຶ່ງທີ່ວ່າມັນອັນຕະລາຍຕໍ່ຊີວິດ ຢ່າງເຊັ່ນກໍຄືເກີດອຸບັດຕິເຫດລົດປີ້ນ ລົດຕຳ ຫຼືວ່າເກີດອຸບັດຕິເຫດຕ່າງໆ ທີ່ວ່າມັນອັນຕະລາຍຕໍ່ຊີວິດຫັ້ນນະ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າເປັນຊົນເຜົ່າທີ່ວ່າເພິ່ນຖືສາສະໜາພຸດ ເພິ່ນກະຈະເອົາເປັນອາຈານ ຫຼືວ່າເປັນພະອາຈານ ຫຼືວ່າເປັນສາທຸ ເພິ່ນກະຈະມາສູດ ມາແກ້ເຄາະແກ້ນາມ ຫຼືວ່າທຳບຸນແບບນີ້ນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຊົນເຜົ່າກຶມມຸກໍຄືບາງຄົນບາງທ່ານເພິ່ນຖືສາສະໜາຜີ ແລ້ວກະເພິ່ນກະຖືຫຼັກການໂຕນີ້ ກໍຄືເຮັດແບບນີ້ ເພື່ອທີ່ວ່າຈະເປັນການປັດເຄາະປັດນາມໃຫ້ກັບຕົນເອງຫຼຸດພົ້ນ ພໍ່ແມ່ພີ່ນ້ອງເນາະ. ກະໃນການໄປລ້ຽງຜີແບບນີ້ກໍຄືມັນມີຫຼາຍ ພໍ່ແມ່ພີ່ນ້ອງເນາະ. ແຕ່ວ່າບາງອັນບາງຂັ້ນຕອນກໍຄືຄູດອຍກະບໍ່ສາມາດທີ່ວ່າຈະຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າບາງອັນບາງເທື່ອກໍຄືມັນບໍ່ເໝາະສົມຫັ້ນນະເນາະ ຄູດອຍກໍເລີຍບໍ່ໄດ້ຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ແຕ່ວ່າໂຕນີ້ກໍເປັນຂ່າວໆ ກໍຄືຖ້າຫາກວ່າເປັນຊົນເຜົ່າຂະມຸບາງບ່ອນ ທີ່ວ່າເພິ່ນຍັງໃຊ້ແບບຄືສະໄໝແຕ່ກີ້ຫັ້ນນະເນາະ ຖ້າຫາກວ່າເພິ່ນເຈີເຫດການທີ່ວ່າອັນຕະລາຍຕໍ່ຊີວິດ ກໍຄືເພິ່ນຈະມີວິທີການປັດເຄາະປັດນາມ ກໍຄືຕ້ອງເຮັດແບບນີ້ ກໍຄືການລ້ຽງຜີປັດເຄາະປັດນາມແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະໂຕນີ້ກະເປັນຄວາມເຊື່ອຂອງຊົນເຜົ່າຂະມຸຢູ່ທີ່ບາງທ້ອງຖິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະບາງເທື່ອບາງທ່ານເບິ່ງແລ້ວກະແບບຈະໄປຕີຄວາມໃນເສຍຫາຍຜິດໆຖືກໆແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະໂຕນີ້ກະເປັນຕາມຄວາມເຊື່ອຂອງເພິ່ນ ພໍ່ແມ່ພີ່ນ້ອງເນາະ. ກະມັນແປກດີຫັ້ນນະ ຄູດອຍເຊື່ອວ່າຫຼາຍທ່ານອາດຈະບໍ່ເຄີຍເຫັນແບບນີ້ເໝືອນກັບຄູດອຍນະ ພໍ່ແມ່ພີ່ນ້ອງເນາະ. ມັນແປກດີ ແລ້ວກະຄູດອຍກໍເລີຍມາຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ວ່າຢູ່ໃນສັງຄົມເຮົາໃນປັດຈຸບັນກໍຄືຄວາມເຊື່ອແບບນີ້ມັນກະຍັງມີຢູ່ ແຕ່ວ່າເພິ່ນເຮັດກະ ເຮົາບໍ່ເຊື່ອເຮົາກະບໍ່ລົບຫຼູ່ ພໍ່ແມ່ພີ່ນ້ອງເນາະ. ກະເປັນຄວາມເຊື່ອຂອງເພິ່ນ ບາງເທື່ອມັນກະ ເຮົາເວົ້າບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ເລື່ອງໄສຍະສາດກໍຄືມັນມີຈິງບໍ່ມີຈິງ ເຮົາບໍ່ສາມາດຕັດສິນໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຄູດອຍໄດ້ວ່າແຕ່ກີ້ ເຮົາບໍ່ເຊື່ອ ແຕ່ວ່າເຮົາບໍ່ລົບຫຼູ່ແບບນີ້ນະ ພໍ່ແມ່ພີ່ນ້ອງເນາະ. ກະຖ້າເປັນເຫດການແບບໃດທີ່ວ່າມັນແປກຫູແປກຕາ ທີ່ວ່າຄູດອຍໄປເຈີໄປເຫັນ ຄູດອຍກະຈະເອົາມາຝາກໃຫ້ກັບບັນດາພໍ່ແມ່ພີ່ນ້ອງເບິ່ງແບບນີ້. ຄູດອຍເຊື່ອວ່າ FC ຫຼາຍທ່ານເນາະ ບາງທ່ານກໍອາດເຄີຍເຫັນ ບາງທ່ານກໍອາດບໍ່ເຄີຍເຫັນ. ແຕ່ວ່າສຳລັບຄູດອຍເນາະ ຄູດອຍກໍເປັນຊົນເຜົ່າຂະມຸຄືກັນ ແຕ່ວ່າຄູດອຍກໍບໍ່ເຄີຍເຫັນແບບນີ້ຈັກເທື່ອ ກໍຫາມາເຫັນດ້ວຍຕາຕົນເອງເທື່ອດຽວ ແລ້ວກະເປັນເທື່ອທຳອິດແບບນີ້ນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຄົນທີ່ວ່າໄປປັດເຄາະປັດນາມ ຄົນນັ້ນກໍຄືເປັນໝູ່ຂອງຄູດອຍ ພໍ່ແມ່ພີ່ນ້ອງເນາະ. ຫາເຈີເຫດການກໍຄືເດືອນທີ່ແລ້ວ ກໍຄືລົດຊົນກັນ ພໍ່ແມ່ພີ່ນ້ອງເນາະ ກໍຄືລົດຕຳກັນນັ້ນແຫຼະ ແລ້ວກະເພິ່ນກໍໄດ້ເອົາພໍ່ໝໍພໍ່ຄູນັ້ນແຫຼະ ມາປັດເຄາະປັດນາມ ກໍຄືການລ້ຽງຜີເຮັດ ດັ່ງທີ່ວ່າຢູ່ໃນຄລິບທີ່ວ່າຄູດອຍຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກະຈະປະມານນີ້ພໍ່ແມ່ພີ່ນ້ອງເນາະ. ກະຫຼາຍສາສະໜາ ຫຼາຍຄວາມເຊື່ອ ແຕ່ວ່າທຸກສາສະໜາກໍຄືສັ່ງສອນໃຫ້ຄົນເຮົາເປັນຄົນດີໝົດ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະຖືສາສະໜາໃດ ກະຄະແນນແຕ່ວ່າເຮົາເປັນຄົນດີ ພໍ່ແມ່ພີ່ນ້ອງເອີຍເນາະ. ກະຈະປະມານນີ້ສຳລັບຄລິບນີ້ເນາະ ທີ່ວ່າຄູດອຍເອົາມາຕອນມາຝາກໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຖ້າຫາກວ່າບ່ອນໃດມັນບໍ່ເໝາະສົມ ຫຼືວ່າຄູດອຍເວົ້າໄປມັນອາດຈະຜິດແດ່ ກະຕ້ອງກາບຂໍໂທດຂໍອະໄພນຳບັນດາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ແລ້ວກະສຸດທ້າຍນີ້ເນາະ ຄູດອຍກະຂໍອວຍໄຊໃຫ້ພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.